ພິທີປະກາດແຕ່ງຕັ້ງຮອງຫົວໜ້າຫ້ອງເຕັກນິກກອງບັນຊາການທະຫານແຂວງຫຼວງພະບາງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 18 ທັນວານີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳແປງ ບົວລະບັດ ກຳມະການຄະນະພັກກະຊວງ, ຮອງຫົວໜ້າກົມໃຫຍ່ເຕັກນິກກອງທັບ, ມີຄະນະພັກ, ຄະນະບັນຊາອົງການຫ້າຫ້ອງອ້ອມຂ້າງກອງບັນຊາການທະຫານແຂວງ ຕະຫຼອດຮອດພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ສະຫາຍພັນເອກ ວິນທອງ ໄຊຍະວົງ ຮອງຫົວໜ້າກົມເສນາເຕັກນິກ ກົມໃຫຍ່ເຕັກນິກກອງທັບ ໄດ້ຂຶ້ນຜ່ານຂໍ້ຕົກລົງເລກທີ 6976 ຂອງກະຊວງປ້ອງກັນປະເທດ ລົງວັນທີ 5 ທັນວາ ປີ 2025 ວ່າດ້ວຍການແຕ່ງຕັ້ງສະຫາຍພັນໂທ ຄຳໝັ້ນ ຈັນໄຕ ເປັນຮອງຫົວໜ້າຫ້ອງເຕັກນິກກອງບັນຊາການທະຫານແຂວງຫຼວງພະບາງ, ພ້ອມທັງຜ່ານຂໍ້ຕົກລົງເລກທີ 8098 ຂອງກົມໃຫຍ່ການເມືອງກອງທັບ ລົງວັນທີ 20 ພະຈິກ ປີ 2025 ວ່າດ້ວຍການແຕ່ງຕັ້ງຂັ້ນພະແນກການຂຶ້ນກັບກອງບັນຊາການທະຫານແຂວງຫຼວງພະບາງ. ໃນນີ້ໄດ້ແຕ່ງຕັ້ງສະຫາຍພັນໂທ ທອງຈັນ ທັນຍະວົງ ເປັນຫົວໜ້າພະແນກແຜນການເຕັກນິກ, ສະຫາຍພັນໂທ ຄຳພຽນ ອິນທະສອນ ເປັນຫົວໜ້າພະແນກຄຸ້ມຄອງລົດ, ສະຫາຍພັນໂທ ບຸນຄຳ ສຸລາຈັນ ເປັນຫົວໜ້າພະແນກສ້ອມແປງ, ສະຫາຍພັນຕີ ເພັດສະໝອນ ສໍພາບມີໄຊ ເປັນຫົວໜ້າພະແນກຄຸ້ມຄອງອາວຸດກະສຸນ, ສະຫາຍພັນຕີ ວັນທອງ ໄຊຍະວົງ ເປັນຮອງຫົວໜ້າພະແນກສ້ອມແປງ, ສະຫາຍພັນຕີ ນາງປ້ອມ ຈັນທະວົງ ເປັນຮອງຫົວໜ້າພະແນກເຕັກນິກ. ໂອກາດດຽວກັນນີ້ ສະຫາຍພັນໂທ ສົມໃຈ ສີສະຫວັດ ຄະນະພັກກອງບັນຊາການ, ຮອງຫົວໜ້າຫ້ອງການເມືອງທະຫານແຂວງ ໄດ້ຂຶ້ນຜ່ານມະຕິຕົກລົງເລກທີ 178 ຂອງຄະນະພັກກອງບັນຊາການທະຫານແຂວງຫຼວງພະບາງ ລົງວັນທີ 8 ກໍລະກົດ ປີ 2025 ວ່າດ້ວຍການບົ່ງຕົວແຕ່ງຕັ້ງເລຂາ, ຮອງເລຂາ ແລະ ຄະນະພັກຮາກຖານຫ້ອງເຕັກນິກ. ໃນນີ້ໄດ້ແຕ່ງຕັ້ງສະຫາຍພັນໂທ ບົວວອນ ສຸລິວົງ ເປັນເລຂາຄະນະພັກຮາກຖານ, ສະຫາຍພັນໂທ ຄຳໝັ້ນ ຈັນໄຕ ເປັນຮອງເລຂາຄະນະພັກຮາກຖານ, ສະຫາຍພັນໂທ ສົມສຸກ ຈັນທະພອນ ເປັນຄະນະພັກຮາກຖານຫ້ອງເຕັກນິກ, ພ້ອມທັງຜ່ານມະຕິຕົກລົງເລກທີ 176 ວ່າດ້ວຍການແຕ່ງຕັ້ງເລຂາ, ຮອງເລຂາ ແລະ ກຳມະການໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຫ້ອງເຕັກນິກ. ໃນນີ້ໄດ້ແຕ່ງຕັ້ງສະຫາຍພັນໂທ ທອງຈັນ ທັນຍະວົງ ເປັນເລຂາໜ່ວຍພັກແຜນການບໍລິຫານ, ສະຫາຍພັນໂທ ບຸນຄຳ ສຸລາຈັນ ເປັນເລຂາໜ່ວຍພັກຄຸ້ມຄອງລົດສ້ອມແປງ, ສະຫາຍພັນໂທ ຄຳພຽນ ອິນທະສອນ ເປັນຮອງເລຂາໜ່ວຍພັກຄຸ້ມຄອງລົດສ້ອມແປງ, ສະຫາຍພັນຕີ ເພັດສະໝອນ ສໍພາບມີໄຊ ເປັນຮອງເລຂາໜ່ວຍພັກຄຸ້ມຄອງອາວຸດເຕັກນິກເລົາຮົບ, ສະຫາຍຮ້ອຍເອກ ພອນສະຫວັນ ສິງຫາລາດ ເປັນກຳມະການໜ່ວຍພັກຄຸ້ມຄອງອາວຸດເຕັກນິກເລົາຮົບ. ໂອກາດນີ້ຍັງໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງສະຫາຍພັນຕີ ຄຳປານ ສຸວັນໄຊ ເປັນຫົວໜ້າກອງຮ້ອຍສ້ອມແປງປະສົມ, ພັນຕີ ທອງວັນ ໃຈເລີດ ຮອງຫົວໜ້າກອງຮ້ອຍສ້ອມແປງປະສົມ, ຮ້ອຍເອກ ຈັນເພັດ ລາມພິເສດ ຫົວໜ້າໝູ່ສ້ອມແປງຊ່ວງລ່າງ, ຮ້ອຍໂທ ພິລາກອນ ພັນປະດິດ ຊ່ວຍວຽກພະແນກຄຸ້ມຄອງອາວຸດກະສຸນ, ຮ້ອຍໂທ ວັນນະສິດ ຈັນມາລາ ຫົວໜ້າໝູ່ສ້ອມແປງຫົວຈັກລະບົບໄຟ, ຮ້ອຍໂທ ສີວັນ ສີວິໄລ ຮອງໝວດສ້ອມແປງປືນ, ຮ້ອຍໂທ ສາຍສະໝອນ ໄຊຍະສິດ ຫົວໜ້າໝູ່ເຄາະຈອດພົ່ນສີ, ຮ້ອຍໂທ ສົມແພງ ບຸນທະລາ ຮອງໝູ່ສ້ອມແປງຫົວຈັກລະບົບໄຟ, ຮ້ອຍໂທ ສອນເພັດ ແກ້ວອຳພອນ ຫົວໜ້າໝູ່ 3 ໝວດປ້ອງກັນສາງອາວຸດກະສຸນ, ຮ້ອຍໂທ ແສງເພັດ ວົງປະເສີດ ຮອງໝວດສ້ອມແປງລົດຍົນ, ຮ້ອຍຕີ ບຸນເພັງ ສີອຳພອນ ຫົວໜ້າໝວດສ້ອມແປງອາວຸດ, ຮ້ອຍຕີ ໄພວັນ ທອງມະນີ ຫົວໜ້າໝູ່ 2 ໝວດປ້ອງກັນສາງອາວຸດ, ຮ້ອຍຕີ ສົມແພງ ໄຊຍະວົງ ຮອງໝູ່ 3 ໝວດປ້ອງກັນສາງອາວຸດ ຫ້ອງເຕັກນິກທະຫານແຂວງຫຼວງພະບາງ.